ພີ່ນ້ອງ. ເປັນຈັ່ງໃດປ້ານ ມື້ນີ້ລ່າສຸດ ດີຂຶ້ນຢູ່ບໍ່? ແຂງແຮງແລ້ວ ກິນເຂົ້າແລ້ວ ກິນເຂົ້າກິນນ້ຳໄດ້ແລ້ວເນາະ. ແມ່ນ. ນີ້ລະ ຖາມອ້າຍເຈົ້າແມ ເປັນຈັ່ງໃດອ້າຍ ເປັນຈັ່ງໃດ ຖາມເວົ້າພາສາເຈົ້າກໍໄດ້ ບອກລາວແດ່. ຖາມເປັນຈັ່ງໃດອ້າຍ ຖາມໂລດ ເວົ້າພາສາເຈົ້າແຫຼະ. ອັນນີ້ວ່າບໍ່ຄິດຮອດເມຍ ຕົວະເລີຍນີ້ ຕົວະແລ້ວເຈົ້ານີ້. ບອກມື້ວານນີ້ວ່າຄິດຮອດເມຍ ບໍ່ຈັກຄືເສົ້າແທ້. ໂອ້ ຄວາມຢາກເມືອ. ນີ້ໆ ນັ່ງໄດ້ແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວພຸ້ນນະ. ນີ້ ນັ່ງຂະເໝາະຮຽບຮ້ອຍແລ້ວ. ຜ່ານໄປ 3 4 5 ມື້ ກັບຂຶ້ນມາຮອບນີ້ ປ້າເນາະ ເຂົ້າຝາຮຽບຮ້ອຍແລ້ວ ເຮືອນທາງເອື້ອຍປັ່ນ ບວກກັບຟ້າຝົນອາກາດຕົກລິນຄືເກົ່າຄືເດີມພີ່ນ້ອງເນາະ. ເປັນເວລາບ່າຍໂມງໃນຕອນນີ້ກັບພີ່ນ້ອງເນາະ. ເຮົາກະນີ້ແຫຼະພີ່ນ້ອງເນາະ ມາຢູ່ໜ້າບ້ານເຮືອນຊານຂອງທາງເອື້ອຍປັ່ນເນາະ ແຕ່ວ່າເອື້ອຍປັ່ນກະຍັງຢູ່ໂຮງໝໍພຸ້ນແຫຼະພີ່ນ້ອງເນາະ ເພາະວ່າຢູ່ເຝົ້າທາງນ້ອງຄຳດີ ແລ້ວກະກັບພໍ່ລາວເນາະ. ດຽວອັບເດດ ດຽວພູດຄຸຍນຳກັນອີກເນາະ ສຳລັບທາງນ້ອງຄຳດີ ຫຼັງຈາກຜ່າຕັດອອກມາແລ້ວກະມື້ທີສອງ ມື້ທີສາມ ມື້ນີ້ແລ້ວເນາະພີ່ນ້ອງເນາະ. ເປັນຈັ່ງໃດອາການຂອງທາງນ້ອງເພິ່ນ ດຽວຊິໂທຜ່ານໂທລະສັບເນາະພີ່ນ້ອງເນາະ. ແຕ່ວ່າກ່ອນອື່ນເນາະພີ່ນ້ອງເນາະ ດຽວອັນນີ້ກ່ອນ ພໍດີມື້ນີ້ມາແລ້ວ ຊື້ປີ້ງໄກ່ ປີ້ງໄກ່ຊີນູ ມາຝາກທາງລູກສາວລາວເນາະ ເພາະວ່າທາງເອື້ອຍປັ່ນບອກວ່າ ໂອ້ຍ ບ່າວຊຽງຂຶ້ນໄປ ຖ້າວ່ານັ້ນກໍລົບກວນຊື້ປີ້ງໄກ່ຂຶ້ນໄປຝາກແດ່ ກໍເລີຍຊື້ມາສອງໂຕ ແລ້ວກໍຊິແບ່ງໃຫ້ທາງຄອບຄົວນ້ອງຄຳດີນຳໂຕໜຶ່ງ. ເບິ່ງພີ່ນ້ອງເອີຍ ສະບາຍດີກ່ອນລູກ. ເບິ່ງແດ່ພີ່ນ້ອງເອີຍເນາະ ຈັກຄວາມຂະໜາດເລີຍ. ເອົາ ດຽວລາວເວົ້າໃຫ້ລູກເດີ. ໄປພຸ້ນກ່ອນລູກຫຼາ ໄປ. ເອົາ ເຈົ້າຍ່າງໄປພຸ້ນກ່ອນ ເອົາ ເຈົ້າຍ່າງໄປພຸ້ນກ່ອນລູກ ໄປ. ໄປ ເຂົ້າມາພີ້ກ່ອນ. ໂອ້ ເນາະ ສະຫຼາດດີໆນີ້ພີ່ນ້ອງເອີຍ. ໃສຜູ້ເອື້ອຍ ຜູ້ນີ້ບໍ່? ມາພີ້ກ່ອນລູກ ມາພີ້ ຍ່າງມາພີ້ກ່ອນ. ເອົາ ສະບາຍດີລູກ. ສະບາຍດີ. ເປັນຈັ່ງໃດ ແມ່ໂທຫາຢູ່ບໍ່? ໂດຍ. ອ່ະ ບໍ່ສຽງອັນນີ້ໄມກ່ອນ ວ່າຊິເຂົ້າມາມື້ວານນີ້ ມາບໍ່ທັນ ມັນມືດ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ. ຟ້າຝົນກໍຕົກແດ່ ຕົກຕັ້ງແຕ່ມື້ຄືນແດ່ ຕອນນີ້ກໍຍັງບໍ່ເຊົາຢູ່ ແລ້ວກໍອີກມື້ອື່ນນີ້ກໍຕົກອີກເບິດມື້ອີກ ມື້ນີ້ກໍຈະເປັນສະພາບອາກາດກໍຊິປະມານນີ້ແຫຼະພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ພົບເຈີກັນ ເວລາກໍບ່າຍໂມງແລ້ວເນາະ. ໂອ້ ຄິດຮອດແມ່ບໍ່? ຄິດຮອດ. ຄິດຮອດຢູ່. ໂດຍ. ຜູ້ນີ້ເລີຍຊະ ມາພີ້ລູກ. ອັນນີ້ນ້ອງເຈົ້າບໍ່ຜູ້ນີ້ນະ? ໂດຍ. ນີ້ຫຼໍ່ຄືທາງ ຄ້າຍໆໜ້າຄືພໍ່ຜູ້ນີ້ພີ່ນ້ອງເນາະ. ຍັງບໍ່ທັນໄດ້ກິນເຂົ້າບໍ່? ກິນແລ້ວ. ກິນແລ້ວ. ໂດຍ. ຜູ້ນ້ອຍໆນີ້ຕິນີ້ ໃຫ້ຢືນເບິ່ງຢູ່ຫະ ນີ້ ສະບາຍດີ. ເອົາລະບ່າວ ເອົາປີ້ງໄກ່ຊີນູມາຝາກ ແລະກະອັນຜູ້ນັ້ນ ອັນນ້ອງຄຳດີບໍ່ລະ? ໂດຍ. ເອີ້ນເອົາມາພີ້. ເອົາ ສະບາຍດີລູກ. ສະບາຍດີ. ຜູ້ດີເດີຊະເນາະ ຢູ່ນີ້ເລີຍ. ເອົາ ດຽວບໍ່ຊຽງຊິ ອັນນີ້ແຫຼະ ເຈົ້າເອົາເມືອໃຫ້ທາງແມ່ເຈົ້າອຸ່ນເດີ. ໂດຍ. ປີ້ງໄກ່ມາຢູ່ໄດ້ກິນເດີລູກເດີ. ບໍ່ຊຽງກໍຈະຊິເອົາຫຍັງມາຝາກ ແລະວັນຈັນ ອັນນ່າ ພໍ່ເຈົ້າກັບທາງ ອັນນ່າ ນີ້ແຫຼະເນາະ ທາງອັນ ຈັກຊິເວົ້າແນວໃດພີ່ນ້ອງ ຊິເວົ້າກັບນ້ອງຄຳດີນີ້ແຫຼະ ກັບຜູ້ເພິ່ນນັ້ນແຫຼະ ດຽວເພິ່ນເດີນທາງມາ ຕົວໄກ່ກໍຊິປະມານສ່ຳກັນນີ້ແຫຼະພີ່ນ້ອງ. ເອົາລູກ ອ່ະ ເອົາ ຂອບໃຈ. ຫັ້ນແຫຼະ ເອົາເມືອແລ້ວໃຫ້ເພິ່ນອຸ່ນກ່ອນເດີ. ໂດຍ. ໃຫ້ລາວຈຸໄຟແລ້ວອຸ່ນກ່ອນເດີ. ອັງໄວ. ອົາເມືອໄວ້ ແລ້ວກະສູງໃຫ້ແມ່ຕູ້ ໃຫ້ອາຍາ ໃຫ້ແມ່ເຈົ້າໄດ້ເຮັດກິນເດີ. ເອົາ ອັນນີ້ທາງນ້ອງນ້ອຍເຮົາ ອັນນີ້ ເອົາລູກອະ. ຂອບໃຈນາງ. ໂອ້ ເກັ່ງດີນີ້ເນາະ. ເອົານີ້ຖົງເອົາໄວ້ໃສ່ ເອົາໄວ້ໃສ່ ເພິ່ນໃສ່ນີ້ແຫຼະເນາະ. ແມ່ເຈົ້າໂທຫາແລ້ວບໍ່ມື້ນີ້? ໂທ ມື້ກີ້ນີ້ໂທ. ໂທຫາກະວ່າງກິນນີ້ບໍ່? ໂດຍ. ຄິດຮອດຢູ່ແມ່ກະເນາະ. ໂດຍ. ເອົາ ອົດເອົາ ມື້ນີ້ກະວັນເສົາ ວັນອາທິດ ມື້ຮື ມື້ຮືກະເດີນທາງມາແລ້ວພີ່ນ້ອງ ເພາະວ່າບໍ່ຊຽງກະໄດ້ໂທຫາທາງໜ່ວຍກູ້ໄພ ປະສານງານກັບເພິ່ນຮຽບຮ້ອຍແລ້ວ ວັນຈັນເພິ່ນພາຂຶ້ນມາ. ຫຼັງຈາກຂຶ້ນມາແລ້ວກະຈັ່ງມາພົວພັນເບິ່ງນຳກັນອີກເທື່ອໜຶ່ງ ເພາະວ່າກະຊິໃຫ້ທາງແພດເພິ່ນຢູ່ອະນາໄມມາລ້າງແຜເຊົ້າແລງພີ່ນ້ອງເນາະ. ໃຫ້ລູກເອົາເມືອໃຫ້ທາງແມ່ເຈົ້າກ່ອນເດີ. ໂດຍ. ແລ້ວເຈົ້າບໍ່ໄດ້ໃສ່ເກີບມາບໍ່? ໄດ້ກັບແມ່ ໄດ້ກັບ. ໄປເອົາເມືອໃຫ້ກ່ອນແລ້ວຈັ່ງມາຫຼິ້ນເດີ. ເບິ່ງໄດ້ລົດໄດ້ຂ້າມຖະໜົນທາງ ລົດຢູ່ທາງໃຫຍ່ຊ້ຳພີ່ນ້ອງເອີຍ. ແຕ່ພໍ່ເຈົ້າໄປໃສຊະ? ພໍ່ເຮົານອນ. ອໍ ພັກຜ່ອນ. ໂດຍ. ຍັງຮັບຊື້ກ້ວຍຄືເກົ່າຢູ່ເນາະ. ໂດຍ. ຊ່ອຍກັນດີດີເນາະພີ່ນ້ອງ. ຜູ້ນັ້ນເດ້ຊະ? ເອື້ອຍ. ເອື້ອຍ. ໂດຍ. ເອື້ອຍຢູ່ໃສ? ເອື້ອຍລູກປ້າ. ລູກປ້າ. ໂດຍ. ມາຢືນພີ້ຢູ່ຫັ້ນ ມາທຳຄວາມຮູ້ຈັກກ່ອນ. ປ້າ ປ້າຢູ່ໃສກໍ? ເອົາ ສະບາຍດີລະ. ສະບາຍດີ. ມັນປ້າແບບລູກພີ່ລູກນ້ອງນີ້ບໍ່? ໂດຍ. ເອົາ ເຮືອນເຈົ້າຢູ່ໃສຊະລະ? ຢູ່ເທິງພຸ້ນ. ຢູ່ບ້ານຫຼັງນີ້ບໍ່? ແມ່ນ. ເປັນແບບວ່າ ອັນນ່າ ນ້ອງ ແບບວ່າແມ່ເຈົ້ານັ້ນເປັນປ້າລາວຜູ້ນີ້ເນາະ? ເປັນເອື້ອຍ. ເປັນເອື້ອຍເນາະ. ແມ່ນ. ຄັນຊິເວົ້າກະເຈົ້າເອີ້ນລາວເປັນປ້າເນາະ ເອີ້ນແມ່ລາວເນາະ. ໂດຍ. ພີ່ນ້ອງ ເອົາກະ ເຮືອນນັ້ນຢູ່ເທິງໆພຸ້ນບໍ່? ໂດຍ. ຢູ່ໂຊນໝ່ອງຂອງເຮືອນທາງອາໂກຍບໍ່? ບໍ່ແມ່ນ ຢູ່ທາງອ້າຍໄປຢູ່ບ້ານຄຳດີນະ. ຂຶ້ນໄປທາງເຮືອນຄຳດີ. ແມ່ນ. ຂຶ້ນໄປທາງລົດແລ້ວ ເປັນຫຼັງນີ້ ຊ້າຍມືຫັ້ນບໍ່? ແມ່ນ. ອໍ ໂອ້ ກໍເປັນເຮືອນອັນນ່າ ຊົງໄມ້ຫັ້ນແຫຼະເນາະ. ແມ່ນ. ຊົງໄມ້ສອງຊັ້ນ. ເປັນພີ່ນ້ອງກັນ ພີ່ນ້ອງເອີຍເນາະ. ທາງອັນນ່າ ບ້ານກໍມາເອົາຜົວກໍມາຢູ່ພີ້ ກໍຖືວ່າມາຢູ່ກັບເອື້ອຍເລີຍ ອັນນີ້ກໍເນາະ. ໂດຍ. ເປັນພີ່ນ້ອງດຽວກັນ. ເອົາ ໂອເຄຫັ້ນແຫຼະເນາະ. ເອົາໄປອຸ່ນກ່ອນເດີ. ໂດຍ. ເອົາໄປອຸ່ນໆ ໃຫ້ມັນອັນນ່າ ຮ້ອນກໍຈັ່ງພາກັນກິນເດີ. ໂດຍ. ເຈົ້າບໍ່ໄດ້ໄຫ້ບໍ່ນ້ອງເຈົ້າ? ບໍ່. ບໍ່ໄດ້ໄຫ້ ຄິດຮອດແມ່ຮອດຫຍັງເລີຍເນາະ? ຄິດຮອດແມ່ ລາວໂທ ລາວໃຫ້ພໍ່ຂ້ອຍໂທ. ຕະກີ້ຂ້ອຍໂທ. ກີ້ນີ້ເຈົ້າໂທຢູ່ເນາະ? ແມ່ນ. ແຕ່ວ່າໄຫ້ ແຕ່ໂທຫາແລ້ວກໍເຊົາເນາະ? ໂດຍ. ເນາະ ລາວແຕ່ລະຄົນກໍຮູ້ຈັກຄວາມຫັ້ນແຫຼະ ພີ່ນ້ອງ ກໍເລີຍ ລາວກໍໄວ້ວາງໃຈແດ່ ເວລາເດີນທາງລົງໄປກັນເນາະ. ແຕ່ວ່າທາງນີ້ໄຫ້ຕະຫຼອດປະບໍ່ໄດ້ນີ້ກໍ ໂອ້ຍ ຍາກແລ້ວນີ້ເນາະ. ເອົາ ກໍມີແຕ່ວ່າດຽວບໍ່ຊຽງຊິໂທຫາທາງແມ່ເຈົ້າກ່ອນ ໂທຫາອີກຮອບໜຶ່ງກ່ອນ. ໂດຍ. ຊິຄຸຍທາງວຽກກ່ອນບາດນີ້. ສັນຍານມີຢູ່ບໍ່? ມີ. ໄດ້ຢູ່ເນາະ? ໄດ້. ເວົ້າແລ້ວກໍລືມຈ່າຍອັນຄ່ານ້ຳເຂົາເຈົ້າແລ້ວພີ່ນ້ອງເອີຍ. ມື້ເດີນທາງລົງມື້ນັ້ນ ຮ້ານຕົງຂ້າມນະ ອັນນ່າ ມື້ລົດກູ້ໄພມາມື້ນັ້ນ ບໍ່ມີເງິນສົດໃຫ້ ໄປຊິແວ່ໃຫ້ເຂົາເຈົ້າກ່ອນ. ຈັກເທົ່າໃດພີ່ນ້ອງ 50 ບໍ່ ຄື 60 ພັນນີ້ແຫຼະ. ໄປຊິແວ່ໃຫ້ເພິ່ນກ່ອນ. ຊື່ແນວໃດກໍລືມແຫຼະ ບໍ່ຊຽງຖາມ. ຊື່ບຸດ. ນ້ອງບຸດ. ໂດຍ. ຈັກປີແລ້ວລູກ? 13. 13 ປີ. ໂດຍ. 13 ປີ ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າຢູ່ເນາະ? ໂດຍ. ປີໜ້າຢູ່ ມ.3. ປີໜ້າຊິເຂົ້າ ມ.3 ແລ້ວ. ອ່ານອອກຂຽນໄດ້ຢູ່ແລ້ວວ່າ? ໄດ້. ໄຄຢູ່ ແຕ່ສ່ວນຫຼາຍນີ້ ມ.1 ມ.2 ນີ້ຮຽບຮ້ອຍເລີຍ ອ່ານຮອດບໍ່ໄດ້ຊ້ຳ. ອັນນີ້ອ່ານອອກໄດ້ປົກກະຕິຢູ່ນີ້ເນາະ. ເອົາ ກໍດີແລ້ວຊັ້ນພີ່ນ້ອງເນາະ. ນ້ອງບຸດເນາະ ຄອບຄົວຢູ່ນຳກັນຈັກຄົນລູກເຈົ້າ? ຫົກຄົນ. ຫົກຄົນ. ແມ່ນ. ເຈົ້ານີ້ເປັນຄົນທີເທົ່າໃດລະ? ທີສອງ. ຄົນທີສອງ. ແມ່ນ. ມີນ້ອງອີກຢູ່ບໍ່? ມີສອງຄົນ. ນ້ອງສອງຄົນເນາະ. ແມ່ນ. ເທົ່າກັບນີ້ ພໍ່ກັບແມ່ ແລ້ວກະລູກນີ້ສີ່ຄົນ. ໂດຍ ເປັນຫົກເນາະ. ໂດຍ. ແຕ່ວ່າພໍ່ລາວ ແຕ່ວ່າອັນທີ່ບໍ່ຊຽງຂັບລົດຂຶ້ນໄປມື້ນັ້ນ ລາວຮ້ອງແທ້ບໍ່ຈັກລາວເປັນຫຍັງ ຢູ່ໃຕ້ເຮືອນນັ້ນກໍແມ່ນລະ ລາວເວົ້າວ່າ ທາງແຄບໆແດ່ເດີ ລາວວ່າ ລາວຮ້ອງໃສ່ນະ ມື້ນັ້ນກໍແມ່ນລະ. ໂດຍໆ ເອົາ ເປັນພີ່ນ້ອງກັນເນາະ. ໂດຍ. ຝົນຕົກແຮງອີກແລ້ວເດ້ພີ່ນ້ອງ ຕົກໜັກແຮງກໍບໍ່ວ່າ ຕົກຕະຫຼອດ ມື້ວານນີ້ກໍຕົກ ໜັກໆ ໜັກແຮງພີ່ນ້ອງ ສະພາບຝົນ ບໍ່ມີສັນຍານ. ອ່ະ ໂອເຄຊະພີ່ນ້ອງເນາະ ດຽວຊິໂທ ອັນນ່າ ອ່ະ ພາກັນນັ່ງເລີຍກໍໄດ້ລະເດີ ພາກັນນັ່ງຫຼິ້ນເລີຍກໍໄດ້. ອ່ະ ດຽວໄປແຈ້ງເຂົ້າມາກ່ອນ. ອັນ ລືມຖາມເດ້ 10 ປີຊັ້ນບໍ່ເຈົ້ານະ? 11 ປີ. 11 ປີບໍ່? ໂດຍ. ເຄີຍຍິນແມ່ເຈົ້າວ່າອາຍຸ 10 ປີ ປ້າ ຜູ້ບັກໃຫຍ່ເນາະ. ເບິ່ງພີ່ນ້ອງເອີຍ ນັ້ນແຫຼະເນາະ. ເອົາ ຂອບໃຈລະ ອັນນີ້ເດີ ພາກັນແບ່ງກັນກິນເນາະ. ໄປພີ່ນ້ອງເນາະ ກະດຽວກ່ອນຈະໂທຖາມທາງເອື້ອຍປັນອີກ ອັບເດດທາງນ້ອງຄຳດີເນາະ ອາການເປັນມື້ໃດມື້ນີ້ ຫຼັງຈາກຜ່າຕັດມາ. ພໍດີວ່າກ່ອນຈະເດີນທາງມື້ວານນີ້ກະມອບເງິນໃຫ້ທາງເອື້ອຍປັນ 5 ລ້ານກີບ ມາໄວ້ໃຊ້ຈ່າຍລະຫວ່າງເດີນທາງຂຶ້ນມາເນາະ ພີ່ນ້ອງເນາະ. ແລ້ວກະເງິນທີ່ຈຳນວນທີ່ຍັງເຫຼືອຢູ່ນຳໝູ່ຊຽງນີ້ ທີ່ທາງຜູ້ໃຫຍ່ຝາກມາສົມທົບຊ່ອຍຜ່າຕັດທາງນ້ອງຄຳດີນີ້ ຍັງເຫຼືອຢູ່ 11 ລ້ານກີບເນາະ ພີ່ນ້ອງເນາະ 11 ລ້ານກີບ ກໍຈະເກັບໄວ້ພີ່ນ້ອງເອີຍ ຫຼັງຈາກນ້ອງຄຳດີຂຶ້ນມາ ແລ້ວກໍຊິຖາມທາງອັນນ່າ ເອື້ອຍປັນນຳ ຜູ້ທີ່ເພິ່ນອາດຈະເຮົາດູແລທາງຄອບຄົວລາວຫັ້ນແຫຼະ ພີ່ນ້ອງ ກໍປຶກສາວ່າເງິນຈຳນວນນີ້ນີ້ ເຮົາຊິເຮັດແນວໃດພີ່ນ້ອງເນາະ. ຊິມອບໃຫ້ລາວເປັນເງິນສົດເລີຍບໍ່ ຫຼືວ່າອາດຈະຕໍ່ເຕີມໃນຄອບຄົວ ຫຼືວ່າແບບວາງແຜນ ຫຼືວ່າຊື້ທີ່ດິນທີ່ທາງໃຫ້ລາວ ກະດຽວຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ນີ້ກະຖາມຜູ້ທີ່ດູແລໃກ້ຊິດເນາະ ພີ່ນ້ອງນະ ລາງເທື່ອລາວວ່າເຫັນດີນຳເຮືອນຊີ້ ກະເຮົາກໍຈັ່ງມາແຈ້ງນຳກັນອີກລອບໜຶ່ງເນາະ ພີ່ນ້ອງເນາະ. ເງິນຈຳນວນນີ້ຈະເກັບໄວ້ກ່ອນ ບັດນີ້ພີ່ນ້ອງ 11 ລ້ານກີບ ລໍຂຶ້ນມາພຸ້ນແຫຼະພີ່ນ້ອງເນາະ. ໄປເບິ່ງໄອ້ປັນກ່ອນ. ຝົນຕົກພີ່ນ້ອງເອີຍ ດີກ່ອນ ບໍ່ໄຫວ ໜາວແຮງ. ບໍ່ເຫັນພາບກະຟັງສຽງນຳກັນເດີພີ່ນ້ອງເອີຍເນາະ. ຮັລໂຫຼ. ໂດຍ ໄດ້ຍິນແລ້ວ. ໂດຍ ປັນ ອັນນ່າ ເຮົາອັດຄລິບຢູ່ເດີ ສະບາຍດີຍາມບ່າຍເນາະ. ໂດຍ. ເບິ່ງນີ້ ໃຜນີ້? ເອົ້າ ບໍ່ແມ່ນອັນນີ້ ວ່າຊິໃຫ້ເບິ່ງແມ່ລາວ. ໂອເຄ ເອົາ ເນາະ ພີ່ນ້ອງ ທາງນ້ອງຄຳດີ ພໍດີວ່າທາງນ້ອງລາວກໍມານີ້ແຫຼະພີ່ນ້ອງ. ເປັນຈັ່ງໃດປ້ານ ມື້ນີ້ລ່າສຸດ ດີຂຶ້ນຢູ່ບໍ່? ແຂງແຮງແລ້ວ ກິນເຂົ້າແລ້ວ. ກິນເຂົ້າກິນນ້ຳໄດ້ແລ້ວເນາະ? ແມ່ນ. ຫັ້ນເດ້ ກໍດີ ເລີ່ມດີຂຶ້ນແລ້ວເດ້. ລາວຢາກເມືອແລ້ວ ລາວວ່າ ຢາກເມືອແຫຼະ. ແມ່ນ. ດຽວອົດເອົາວັນຈັນເດີ. ໂດຍ ໂດຍ. ວັນຈັນເດີນທາງ ບອກລາວ ຄິດຮອດນ້ອງ ຄິດຮອດນ້ອງ. ນີ້ເດ້ນ້ອງນີ້ ໃຫ້ລາວເບິ່ງ. ເອົາລະ ຢ່າມາ ມາເບິ່ງອ້າຍແດ່. ເອົາ ຈີ້ກ້ອງໃສ່ແດ່ປັນ ໃຫ້ເບິ່ງນ້ອງແດ່. ນີ້ເດ້ ເອົາ ຖາມແມ່ລະ ຖາມອ້າຍເຈົ້າແມ່. ເປັນຈັ່ງໃດອ້າຍ ເປັນຈັ່ງໃດ ຖາມ ເວົ້າພາສາເຈົ້າກໍໄດ້ ບອກລາວແດ່. ປາຍເບິດ. ຖາມເປັນຈັ່ງໃດອ້າຍ? ຖາມໂລດ ເວົ້າພາສາເຈົ້າແຫຼະ. ນັ້ນແຫຼະ ຄິດຮອດກັນແຫຼະເນາະ. ເບິ່ງເອົາ ບໍ່ຈັກຄວາມເວົ້າແລ້ວບັດນີ້. ເອີຍ ເດ້ພີ່ນ້ອງ ຢາກເມືອນີ້ຄິດຮອດນ້ອງ. ຢາກເມືອຄິດຮອດນ້ອງ ຢາກຄິດຮອດເຮົາເດ້ ເຮົາກໍໄດ້ຄິດຮອດ. ນີ້ເດ້ ຜູ້ນີ້ກໍຫຼາຍນະ. ໂອ້ ຍິ້ມແຫຼະເນາະ. ໂອ້ຍ ເອົາຍິ້ມ ຍິ້ມແຫຼະພີ່ນ້ອງເອີຍນີ້. ຍິ້ມເປັນແວ່ນແລ້ວບັດນີ້ເນາະ. ເຂົາເອົາເຈົ້າກິນເຂົ້າຫຼາຍໆ ຈັກໜ້ອຍເຂົາໃຫ້ເມືອ. ນ້ຳເຂົ້າກິນໄດ້ປົກກະຕິເນາະ ດຽວນີ້ເນາະ. ແມ່ນ. ລາວບໍ່ໄດ້ຮາກບໍ່ໄດ້ຈຽນຫຍັງບໍ່ ເອື້ອຍປັນ? ໂດຍ ໂດຍ ບໍ່ໄດ້ຮາກແລ້ວ. ກິນໝາກໄມ້ ກິນຫຼາຍຢ່າງແລ້ວ. ກິນໝາກໄມ້ ກິນເຂົ້ານ້ຳເນາະ. ແມ່ນ. ໂອ້ ຊິໄດ້ຫາຍດີຫາຍເຊົາ ຄືແບບນີ້ບໍ? ໂດຍ ໂດຍ ແມ່ນ. ດີແລ້ວ ດີແລ້ວ. ຜູ້ເຝົ້າ ຜູ້ເບິ່ງ ຜູ້ແຍງເພິ່ນກະຊິໄດ້ດີໃຈເນາະ. ໂດຍ. ອົດເອົາ ບອກລາວແລ້ວ ວັນຈັນວ່າຊັ້ນເດີນທາງ. ໂດຍ ໂດຍ. ເພາະວ່າຢູ່ຕາມກຳນົດທາງແພດເພິ່ນບອກກ່ອນເນາະ ຖ້າເຮົາມາຫັ້ນ ລາງເທື່ອມັນເປັນຫັ້ນເປັນນີ້ໜັກມາ ເຮົາຊິໄດ້ຕີກັບລົງໄປອີກ ມັນຊິເສຍເວລາເດ້ ມັນຊິຍາກລຳບາກອີກເດ້. ໂດຍ ໂດຍ. ຕາມກຳນົດທາງແພດເພິ່ນວ່າ ແຜລາວເລີ່ມແຫ້ງເລີ່ມຫຍັງໂອເຄ ນັ້ນກໍມາບ້ານແລ້ວກໍຈັ່ງເມືອປິ່ນປົວອີກ ລ້າງແຜຢູ່ບ້ານກໍຈັ່ງວ່າອີກເທື່ອໜຶ່ງເນາະ. ໂດຍ ໂດຍ. ເຮົາຕ້ອງເຊື່ອຟັງແພດໝໍເພິ່ນໄດ໋. ໂອ້ ດຽວໆໆ ເຫັນກ້ອງແລ້ວກີ້ນີ້ ເສຍສອງເອົາແລ້ວ ຍິ້ມໄປລອຍລະບາດນີ້ ມາພີ້ແລ້ວ. ນີ້ໆ ໃຊ້ນະ ເອົາໃຊ້ມາ ເອົາ ໂອ້ ຕາຍ ເອົາ ເຫັນບໍ່ລູກນີ້ ເອົາ ເວົ້າແມ່ ຈາບັກ ບໍ່ຊຽງ ບໍ່ຊຽງເອົາຫຍັງມາຝາກ ບອກລາວຢູ່ຫະ ນົກ ນົກບໍ່ ຍິ້ມເນາະ ແຕ່ລະຄົນກະ ໂອ້ຍ ຖາມວ່າຢູ່ໃສແມ່ເດ້ ໃສບອກວ່າ ຖາມມື້ວານນີ້ວ່າບໍ່ຄິດຮອດເມຍ ຕົວະເລີຍນີ້ ຕົວະແລ້ວເຈົ້ານີ້ ບອກມື້ວານນີ້ວ່າຄິດຮອດເມຍ ບໍ່ຈັກຄືເສົ້າແທ້ ບໍ່ໄດ້ຄິດຮອດວ່າຊັ້ນນະ ມາເປີດພາບມາແລ້ວຄິດຮອດເມຍລະບາດນີ້ ຄິດຮອດລາວ ຢູ່ເຮືອນບໍ່ແມ່ເຈົ້າ? ຫາກຢູ່ເຮືອນພຸ້ນ ລາວແຮ່ງຄົບເຮົາ ລາວແຮ່ງຄົບ ບ່າວຄຳດີວ່າກິນເຂົ້າຫຼາຍໆໂລດລູກ ເຮົາຄືຄິດຮອດແມ່ເຈົ້າລະວ່າ ຂ້ອຍເວົ້າເຈົ້າເຮັດຕະຫຼົກແບບນີ້ ແມ່ນຫັ້ນແຫຼະເນາະ ເອົາ ຄຸຍກັບລູກກັບຫຼານຜ່ານກ້ອງໜ້າຈໍ ພີ່ນ້ອງເອີຍ ມາແມ່ ມີຫຍັງເວົ້າກັບພໍ່ເຈົ້າ ມາເວົ້າອີກແມ່ ເອົາ ໃສ່ພໍ່ລາວ ເອົາ ເວົ້າແມ່ ຈ້າ ໃສ ໂດຍຈ້າລະ ໂດຍຈ້າ ເວົ້າແມ່ ໃຊ່ລູກ ຈາຊວນໃຫ້ເຮົາ ແປະນະ ພໍແລ້ວ ບາຍບາຍ ບາຍບາຍແມ່ຍາ ພໍແລ້ວ ດີແລ້ວ ດີໃຈແລ້ວ ເອົາ ອົດເອົາຫຼ້າເດີ ອີກປະມານ ອັນນ່າ ອີກສອງມື້ຫັ້ນແຫຼະເນາະ ໂດຍ ໂດຍ ບອກລາວອີກສອງມື້ ແລ້ວກໍຈັ່ງ ໂດຍ ເດີນທາງມາ ອັນເຮົາໂທບອກທາງແພດໜ່ວຍລົດກູ້ໄພເພິ່ນຮຽບຮ້ອຍແລ້ວ ໂດຍ ໂດຍ ມີແຕ່ວ່າຮອດວັນເວລາ ດຽວຊິໂທແຈ້ງບອກທາງເຈົ້າອີກເທື່ອໜຶ່ງວ່າຊິອອກມາຈັກໂມງ ໃຫ້ເພິ່ນໄປຮັບເອົາຫັ້ນນະ ໂດຍ ອັນນ່າ ແຜລາວເດ້ສະ ເປັນຈັ່ງໃດ ປັນບໍ່ໄດ້ເຈັບນັ້ນບໍ່? ບໍ່ ບໍ່ໄດ້ເຈັບແລ້ວວ່າ ທຳມະດາ ທຳມະດາຢູ່ຕອນນີ້ເນາະ ໂດຍ ໂດຍ ທຳມະດາ ເຂົາມາລ້າງຕະຫຼອດ ຕ້ອງລ້າງ ຕ້ອງຕະຫຼອດແລ້ວມັນຈັ່ງແຫ້ງເນາະ ໂດຍ ໂອ້ ໂອເຄແລ້ວບາດນີ້ເນາະ ໜ້າຕາລາວກໍໃສນີ້ພີ່ນ້ອງເອີຍ ໃຄຢູ່ບາດນີ້ ດີຫຼາຍ ດີຫຼາຍ ເອົາ ດີນຳເນາະ. ແມ່ນ. ແລ້ວອັນທາງນ້ອງຂ້າງໆໂຕະເລີຍ ປັນໃນໃສ ຢູ່ຫັ້ນບໍ່ຕອນນີ້ນະ? ໂດຍ ຢູ່ນີ້. ໃສນະ? ເມືອແພດລາວ. ເອົາ ມື້ອື່ນເດີນທາງມາກັບບ້ານເລີຍ. ໂດຍ. ເອົ້າ ຄືຊິວ່າມາໄວແທ້ ເປັນໄດ້ ລູກລາວລຸກໄດ້ແລ້ວບໍ່? ອັນນັ້ນສະບາຍແລ້ວ ແພດວ່າເມືອໄດ້ແລ້ວ. ອໍ ລຸກນັ່ງໄດ້ແລ້ວບໍ່? ແມ່ນ ຢືນໄດ້ຢູ່ ໄດ້ແລ້ວ. ອໍ ລຸກໄດ້ ຢືນໄດ້ແລ້ວ. ໂດຍ. ໂອ້ຍເນາະ ເອົາ ດີໃຈນຳຊະ. ທາງແພດແນະນຳວ່າເມືອໄດ້ມື້ອື່ນ. ໂອເຄ ເອົາຊະ ຖືວ່າພົ້ນຂີດອັນຕະລາຍ ແລ້ວກະມີແຕ່ວ່າເຮົາມາດູແລຢູ່ບ້ານ ອັນນີ້ເອົາ ບາດນີ້ເນາະ ບຳບັດເອົາ. ໂດຍ ໂດຍ. ໃຊ້ອັນນ່າ ຈີ້ກ້ອງໄປໃຫ້ເບິ່ງໄດ້ປັນ ລາວນອນຢູ່ຫັ້ນບໍ່? ແມ່ນ. ໃຊ້ເບິ່ງຢູ່ຫະ ນະ ໃຫ້ພີ່ນ້ອງເບິ່ງນຳແດ່. ໂອ້ ນີ້ເດ້ພີ່ນ້ອງເອີຍ ຊິໄດ້ເມືອແລ້ວເນາະ. ໂດຍ. ນີ້ ເປັນຢູ່ບໍ່ພີ່ນ້ອງເອີຍ? ເອົາ ດີໃຈນຳ ດີໃຈນຳເນາະ ເຊົາແຫຼະ. ລາວກໍດີໃຈ ເວົ້າວ່າຄັນເຈົ້າຢາກເມືອຍ່າງເບິ່ງ ຍ່າງກໍຍ່າງ ເດັກນ້ອຍ. ລຸກໄດ້ບໍ່ຕອນນີ້ນະ? ຕອນນີ້ລຸກນັ່ງໄດ້ຢູ່ບໍ່? ແມ່ນໆ. ໃຊ້ລອງລຸກເບິ່ງຢູ່ຫາ ລຸກ ລອງນັ່ງເບິ່ງໃຫ້ລາວລຸກ. ລຸກເບິ່ງຢູ່ ເອົາ. ຄັນລຸກໄດ້ ຄັນແມ່ຊູຢວນ ແຕ່ວ່າກໍຕ້ອງປະຄອງນະ. ໃສ ໂອ້ ຄວາມຢາກເມືອ. ນີ້ໆ ນັ່ງໄດ້ແລ້ວພີ່ນ້ອງເອີຍ ຮຽບຮ້ອຍແລ້ວພຸ້ນນະ. ນີ້ ໂດຍ. ນັ່ງຂະເໝາະຮຽບຮ້ອຍແລ້ວ. ໂອ້ຍເນາະ ເອົາ ດີໃຈນຳເນາະ. ໂດຍ. ນີ້ ມີແຮງແລ້ວ. ໂດຍໆ ເອົາ ໂອເຄ ບາດນີ້ເນາະ. ມື້ວານນີ້ກໍແວະເຂົ້າໄປເຮືອນລາວຢູ່ ມື້ວານນີ້ພີ່ນ້ອງ ຢູ່ບ້ານລະໂບກາງຫັ້ນແຫຼະ. ແວະເຂົ້າໄປຢ້ຽມຢາມ. ເອົາ ແຂງແຮງໄວໆຫຼ້າເດີ. ໂດຍ. ບອກ ບອກເພິ່ນແດ່. ເອົາ ໂອເຄເລີຍອ້າຍເດີ. ໂດຍ ໂດຍ. ໃຈນຳ ດີໃຈນຳພີ່ນ້ອງ ແຂງແຮງເລີຍ. ຟ້າຝົນກໍຕົກຢູ່ພີ້ກໍຫຼາຍ. ທາງນີ້ກໍຕົກຄືກັນ ຕົກແຮງ. ອ່ະ ສະເນາະ ມີແຕ່ວ່າຕາມນັ້ນເລີຍປັ້ນເດີ ຈັ່ງໃດກໍດຽວຊິໂທຖາມອັບເດດນຳກັນອີກຮອບໜຶ່ງເນາະ. ໂດຍ ໂດຍ. ເອົາ ສະບາຍດີແມ່ໄປລູກ. ອ່ະ ນີ້ເດ້ນີ້ ແມ່ເຈົ້າໃສ? ຫັ້ນ ບໍ່ເຫັນຊ້ຳແມ່ ບາດຢູ່ໃສ? ນີ້ເດ້ ຜູ້ອ້າຍກໍຫຼາຍ. ວັນຈັນ ວັນຈັນແມ່ມາ. ເກັ່ງຢູ່ຫັ້ນນີ້ເນາະ ໃຄຢູ່ອັນນ່າ ບໍ່ໃຫ້ພີ່ນ້ອງນີ້ແຕ່ລະຄົນ. ເອົາ ບາຍບາຍແມ່. ໂອເຄເນາະ. ໄປ ຫັ້ນລະ ຕາມນັ້ນເລີຍປັ້ນເດີ. ລົບກວນທາງເຈົ້າຫັ້ນລະ ຈັ່ງໃດກະຂໍຂອບໃຈຫຼາຍໆເນາະ ເບິ່ງແຍງນຳກັນ ບັດຂຶ້ນມາເວລາເຈົ້າກະຈັ່ງພົວພັນ ເບິ່ງນຳກັນອີກເນາະ ພູດຄຸຍແຈງນຳກັນອີກ. ໃຊ້ປະຕູເດ້. ບາຍບາຍອີກ. ໄດ້ຍິນສຽງເຈົ້າແລ້ວແນມກ້ອງຕະຫຼອດ. ໂອ້ຍ ເມື່ອຍເລີຍເນາະ ຄືຊິດີໃຈເນາະ ໄດ້ຍິນສຽງເຂົາເນາະ. ເອົາ ບາຍບາຍລູກຫຼານເນາະ ບາຍບາຍລູກຫຼານ ຍິນດີມີແຮງ. ເອີຍ ເອົາ ໄປ ໄປພີ່ນ້ອງເອີຍ ເອົາ ໂອເຄເດີ. ເອົາ ດຽວໂທຫາໃໝ່ ຢ້ຽມຢາມໃໝ່ເນາະ. ໂດຍ ໂດຍ. ເອົາ ແຂງແຮງ ສູ້ໆນຳກັນຫັ້ນແຫຼະ. ໂດຍ. ໃຫ້ລາວສູ້ໆນຳ ນ້ອງຄຳດີກະ ແລະ ອົດທົນເອົາ ໂດຍ ໄຄດອກ ລາວກະເລີ່ມ ໂດຍ ລາວສູ້ ລາວສູ້ ເຊົ້ານີ້ກິນເຂົ້າຫຼາຍ. ໂອ້ຍເນາະ ໂດຍ ຢ້ຽມ ຢ້ຽມ ຢ້ຽມເນາະ. ແມ່ນ. ໂອເຄເດີ ປັ້ນເດີ. ໂດຍ ໂດຍ ໂດຍ. ເອົາ ຕາມນັ້ນລະ ບັດນີ້ພີ່ນ້ອງເນາະ ອັບເດດຜ່ານໜ້າຈໍພີ່ນ້ອງເນາະ ກໍຖືວ່າໄດ້ຮັບຮູ້ນຳກັນແລ້ວ ທາງນ້ອງຄຳດີນີ້ອາການດີຂຶ້ນຫຼາຍ ກິນເຂົ້າກິນນ້ຳ ກິນຫຼາຍໆເນາະ ເພາະວ່າຢູ່ນຳແມ່ປັ້ນແຫຼະ ລາວບັງຄັບເດ້ພີ່ນ້ອງເອີຍ ລາວບັງຄັບແບບວ່າຖ້າບໍ່ກິນເຂົ້ານີ້ລາວຈະມີແນວ ລາວເວົ້າເອງດອກພີ່ນ້ອງເນາະ ຖ້າວ່າບໍ່ກິນນະ ກັບພໍ່ລາວຄືກັນ ພໍ່ລາວກະ ຖ້າໄປໂຮງໝໍນີ້ບໍ່ ຖ້າວ່າບໍ່ຢາກອາບນ້ຳຈັ່ງຊີ້ນີ້ ທາງເອື້ອຍປັນກໍ ຖ້າວ່າເຈົ້າບໍ່ຮັບ ຂ້ອຍຊິເມືອບ້ານ ຂ້ອຍຊິບໍ່ເບິ່ງລູກເຈົ້າ ລາວເວົ້າໄປຊີ້ ຄ້າຍໆວ່າເພິ່ນກໍແບບໃຫ້ລາວອາບນ້ຳອາບໃນ ແບບວ່າຫາແນວຕັດຫັ້ນນະ ພີ່ນ້ອງເອີຍ. ພໍ່ລາວກໍອາບນ້ຳອາບໃນ ແຕ່ວ່າທາງເອື້ອຍປັນກໍເປັນຄົນທີ່ບັງຄັບແນວດີຫັ້ນແຫຼະ ພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເນາະ ອັບເດດລ່າສຸດມື້ນີ້ເນາະ ກໍຖືວ່າຮັບຂ່າວດີນຳກັນເລີຍ. ທາງນ້ອງສາຍພອນກໍລຸກນັ່ງໄດ້ປົກກະຕິແລ້ວພີ່ນ້ອງເນາະ. ເມື່ອວານນີ້ກໍມອບເງິນໃຫ້ແລ້ວ ກໍໜ້າຈະຍັງດົກເດືອຢູ່ດອກເນາະ ພີ່ນ້ອງເນາະ. ເດືອຈາກຫັ້ນກໍໄວ້ເມືອໃຊ້ໜີ້ໃຊ້ຈ່າຍໃນຄອບຄົວລາວເນາະ ວ່າເພິ່ນກໍຂາຍແບ້ຂາຍຫຍັງ ສຳມະປິສຳມະພັນ ພີ່ນ້ອງເນາະ. ເພາະວ່າຢາກໃຫ້ຫາຍລູກຫາຍດີເນາະ ພີ່ນ້ອງເນາະ. ໄປ ບາດນີ້ເຮົາກໍຊິໄດ້ເດີນທາງໄປວຽກຕໍ່ອີກກ່ອນບາດນີ້. ເອົາ ບາຍບາຍຫຼ້າເດີ. ໂອເຄ ເນາະ ຜູ້ເນາະ ທາງນີ້. ເອົາ ດຽວບໍ່ແຊງໄປຈ່າຍໜີ້ທາງຮ້ານເພິ່ນຕົງຂ້າມກ່ອນ ພີ່ນ້ອງເອີຍເນາະ ແລ້ວກໍຈັ່ງເດີນທາງໄປວຽກໄປງານຕໍ່ ແລ້ວກໍຊິເຂົ້າໄປຢ້ຽມຢາມທາງແມ່ນ້ອງເອິງນຳເນາະ ພີ່ນ້ອງເນາະ. ກະຕູບນ້ອຍ ຟ້າຝົນລາວເປັນຈັ່ງໃດເດ້ ພີ່ນ້ອງເນາະ ທົດສອບລາວດີລໍແຫຼະນີ້ ພີ່ນ້ອງເນາະ. ວ່າຊິເຂົ້າໄປມື້ເຊົ້ານີ້ກໍຝົນຕົກແຮງຊ້ຳເນາະ ພີ່ນ້ອງເນາະ ບໍ່ທ່ວງບໍ່ທັນ. ເອົາ ກະເຄສຂອງທາງນ້ອງປັອບກະຫັ້ນແຫຼະ ພີ່ນ້ອງເນາະ ແຈ້ງຂ່າວດີຍອດສົມທົບໄປແລ້ວມື້ເຊົ້ານີ້ ພີ່ນ້ອງເນາະ. ກະຕິດຕາມ ບັດນີ້ກະລໍທາງທີມງານຂຶ້ນມານຳກັນຫຼາຍຄູ່ຫຼາຍຄົນ ແລ້ວກະຊິຖາມເບິ່ງນຳ ຍອດຄ່າຈ່າຍໄມ້ກະຍັງບໍ່ທັນໄດ້ໃຫ້ຄົບເນາະ. ອັນນັ້ນກະຊິໄດ້ພູດຄຸຍ ແລ້ວກະຈັ່ງຊິຈ່າຍເພີ່ມ ຫຼືວ່າຈັ່ງໃດກະຈັ່ງວ່າກັນ ພີ່ນ້ອງເນາະ. ເດືອນເທົ່າໃດກະຈັ່ງເອົາຊ່າງມາພູດມາຄຸຍໃຫ້ເພິ່ນເຮັດບາດນີ້ເນາະ. ກະເບິ່ງກ່ອນ ພີ່ນ້ອງເນາະ ຂະໜາດຊິໄດ້ນຳຊ່າງທາງອັນນີ້ບໍ່ຈັກ ພີ່ນ້ອງ. ບໍ່ຊຽງກໍຢາກໃຫ້ທາງຊ່າງທີ່ເຮັດທາງບ້ານບ່າວຕະໂລະນີ້ແຫຼະ ພີ່ນ້ອງ ຢາກໃຫ້ເຮັດບ້ານຂອງທາງນ້ອງປັອບ ເພາະວ່າໜ້າງານນີ້ກໍງາມ ແລ້ວກໍຢາກແບ່ງປັນໃຫ້ທາງທີມງານທາງນີ້ເຮັດວຽກນຳແດ່ນະ ພີ່ນ້ອງເນາະ. ເພາະວ່າທາງນັ້ນກໍທາງຊ່າງແດ່ເພິ່ນກໍເຮັດເຮືອນນ້ອງດຽງຢູ່ ງານກໍຫຼາຍຢູ່ ພີ່ນ້ອງ. ແລ້ວກໍທາງຊ່າງທີ່ເຮັດບ້ານນ້ອງອອນທີ່ບໍ່ຊຽງພູດຄຸຍ ກໍຄືວ່າທາງບໍດີວ່າຢາກໃຫ້ລາວໄປເຮັດບ້ານຂອງທາງພໍ່ຕູ້ ທີ່ມີສອງເມຍຢູ່ບ້ານແກ້ງຫຼວງໃນຫັ້ນ ວ່າຊັ້ນ ພີ່ນ້ອງເນາະ. ເອົາ ຈັ່ງໃດກໍຫັ້ນແຫຼະ ພີ່ນ້ອງ ໄປແບ່ງກັນເນາະ ຮັກແພງເບິ່ງແຍງກັນ ໃຜເຮັດກໍດີເບິດຫັ້ນແຫຼະ ພີ່ນ້ອງ ແຕ່ວ່າກໍເບິ່ງແຍງນຳກັນເນາະ ບໍ່ໃຫ້ຜິດບໍ່ໃຫ້ຖຽງກັນ. ເອົາ ຖືວ່າເປັນຂ່າວດີສຳລັບທາງນ້ອງຄຳດີ ແລ້ວກໍທາງນ້ອງສາຍພອນເດີເນາະ ພີ່ນ້ອງເນາະ. ມື້ນີ້ມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນເນາະ ພີ່ນ້ອງເນາະ. ເອົາ ຂອບອົກຂອບໃຈ ຂອບບຸນຂອບຄຸນປ້າລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງລ່ຳລວຍໃນໜ້າທີ່ການງານວຽກງານນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ຈັ່ງມາຕິດຕາມວຽກງານນຳກັນໃໝ່ອີກເນາະ ພີ່ນ້ອງເນາະ. ສະບາຍດີ.